ຫຼັງຈາກໄປທ່ຽວໄຕ້ຫວັນກັບມາແລ້ວ ໂອລາລາຍັງຮູ້ສຶກ move on ຈາກໄຕ້ຫວັນບໍ່ໄດ້. ຕອນນີ້ເຂົ້າໃຈເລີຍວ່າເປັນຫຍັງທຸກຄົນຈຶ່ງກັບໄປທ່ຽວໄຕ້ຫວັນຊ້ຳໆ. ອັນດັບທຳອິດທີ່ໂອລາລາມັກແຮງກໍຄືອາຫານ ແລະ ເຄື່ອງດື່ມ ເພາະວ່າມັນແຊບ ແຖມລາຄາກໍຍັງຖືກອີກດ້ວຍ. ອາຫານກໍຈະມີຕັ້ງແຕ່ອາຫານສະຕຣີດຟູດ ຈົນໄປເຖິງຮ້ານອາຫານດັງໆ ເຊິ່ງວ່າກິນໄດ້ທຸກມື້ບໍ່ເບື່ອເລີຍ. ນອກຈາກນີ້ສະຖານທີ່ທ່ອງທ່ຽວກໍຍັງງາມເກີນຄາດ ຟີລຄ້າຍໆຄືກັບຍີ່ປຸ່ນ ບໍ່ວ່າຈະເປັນຕົວເມືອງທີ່ໜ້າຮັກ, ບໍ່ນ້ຳຮ້ອນອອນເຊັນ, ລົດຟົງລົດໄຟ ແຕ່ຄ່າໃຊ້ຈ່າຍນີ້ຖືກກວ່າຫຼາຍ. ສ່ວນຄ່າທຳນຽມວີຊາສຳລັບຄົນລາວແມ່ນຟຣີເດີ້. ສຳລັບຄົນທີ່ເຄີຍມີວີຊາໄປເກົາຫຼີ, ຍີ່ປຸ່ນ, ຢູໂຣບ, ອົດສະຕາລີ, ເມກາ ທີ່ຍັງບໍ່ເກີນ 10 ປີ ແມ່ນສາມາດສະໝັກວີຊາອອນລາຍໄດ້ຟຣີ. ສຳລັບໃຜທີ່ບໍ່ຮູ້ສະໝັກ ໂອລາລາກໍຮັບສະໝັກໃຫ້ເດີ້ ແຕ່ຈະຂໍຄ່າຂະໜົມນຳໜ້ອຍໜຶ່ງ. ຕໍ່ມາມີອີກຢ່າງໜຶ່ງທີ່ສະດຸດຕາກໍຄື ບໍ່ວ່າຈະເປັນຄົນໂລໂຄ ຫຼືວ່ານັກທ່ອງທ່ຽວ ຄົນຢູ່ນີ້ຄືແຕ່ງໂຕດູດີແຮງ. ບໍ່ວ່າຈະຍ່າງໄປໃສກໍເຈີແຕ່ຄົນແບບແຟຊັນເລີດ. ໃຜເປັນສາຍຊັອບສາຍກິນ ບອກເລີຍວ່າຕ້ອງມັກ ເພາະມີທັງຕະຫຼາດກາງຄືນ, ຫ້າງ, ຮ້ານເສື້ອຜ້າ ແລະ ຮ້ານຂາຍເຄື່ອງສຳອາງທີ່ລາຄາດີໆ ມາໃຫ້ເຮົາໄດ້ຊັອບເພີນໆໄປເລີຍ. ສິ່ງທີ່ສຳຄັນແມ່ນສະຖານທີ່ທ່ອງທ່ຽວຫຼາຍໆບ່ອນເຂົ້າຟຣີເດີ້. ສ່ວນສາຍມູແມ່ນຫ້າມພາດ ເພາະວ່າໄຕ້ຫວັນເພິ່ນມີວັດດັງໆຫຼາຍໆບ່ອນ ບໍ່ວ່າຈະໄປຂໍທາງດ້ານຄວາມຮັກ, ການເງິນ, ການງານ ແລະ ໂຊກລາບ. ໃຜທີ່ກຳລັງວາງແຜນໄປທ່ຽວຕ່າງປະເທດ ໂອລາລາຮັບຈອງປີ້ຍົນ ແລະ ໂຮງແຮມທົ່ວໂລກ ຊ່ວຍວາງແຜນການເດີນທາງໃຫ້ແບບຄົບຈົບໃນທີ່ດຽວ. ໃນຄລິບໜ້າ ໂອລາລາຈະພາໄປເບິ່ງວ່າໄປທ່ຽວໄຕ້ຫວັນໃຊ້ງົບເທົ່າໃດ. ບອກເລີຍວ່າຖືກກວ່າທີ່ຄິດແນ່ນອນ.